ພະທາດໂພນ ເມືອງໄຊພູທອງ ປະຕິມາກຳທີ່ງົດງາມ ແລະ ສັກສິດ. ພະທາດໂພນ ຕັ້ງຢູ່ເສັ້ນທາງດຽວກັນທີ່ຈະໄປຜາສາດເຮືອນຫີນ, ຫ່າງຈາກສະຫວັນນະເຂດປະມານ 65 ກິໂລແມັດ. ພະທາດໂພນ ປະດິດສະຖານຢູ່ວັດເຈຕິຍາລາມ ບ້ານໂພນທາດ ເມືອງໄຊພູທອງ ແຂວງສະຫວັນນະເຂດ. ພະທາດໂພນ ເປັນສະຖານທີ່ສັກສິດຂອງເມືອງໄຊພູທອງ. ອົງເຈດີເປັນຊົງກົມສີຂາວຂະໜາດໃຫຍ່, ລັກສະນະຄ້າຍພະທາດໝາກໂມທີ່ຫຼວງພະບາງ. ກ່າວກັນວ່າສ້າງມາ 2000 ກວ່າປີແລ້ວ. ສະໄໝພະເຈົ້າລ້ານຊ້າງຊຽງທອງສະເຫວີຍລາຊະສົມບັດ ແມ່ນສົມເດັດພະເຈົ້າພຸດທະວົງສາ ໄດ້ມີສັດທາພ້ອມໄພ່ຟ້າຂ້າແຜ່ນດິນ ໄດ້ກໍ່ສ້າງພະທາດໂພນລູກນີ້ຂຶ້ນ ເພື່ອໄວ້ເປັນປູຊະນີຍະສະຖານອັນສຳຄັນແກ່ກຸນລະບຸດຜູ້ເກີດສຸດທ້າຍພາຍຫຼັງ ແລະ ເປັນບ່ອນສັກກາລະບູຊາ ເຄົາລົບນົບໄຫວ້ຂອງຊາວພຸດທະສາສະນິກະຊົນທົ່ວໄປ ແລະ ຍັງທຳນາຍວ່າຈັກມີເມືອງເກີດຂຶ້ນໃນສະຖານທີ່ນັ້ນ, ດັ່ງຕຳນານກ່າວໄວ້ວ່າ ເມື່ອພະພຸດທະອົງສະເດັດປະລິນິບພານລ່ວງໄດ້ 8 ປີປາຍ 7 ເດືອນ, ມີພະອໍລະຫັນສາວົກທັງຫຼາຍ 500 ຮູບ ພ້ອມກັນກັບທ້າວພະຍາທັງຫຼາຍໃນຊົມພູທະວີບ ໄດ້ແບ່ງປັນກັນມາສ້າງພະທາດສີ່ລູກນີ້ຂຶ້ນ ມື້ໜຶ່ງວັນດຽວກັນ ຕາມພູມແລນຂອງໃຜລາວ. ທາດສີ່ລູກນັ້ນຄື ໜຶ່ງ ພະທາດພະນົມບໍລົມເຈດີ, ສອງ ພະທາດອິງຮັງ, ສາມ ພະທາດໂພນ, ສີ່ ພະທາດເຊິງຊຸນ ຢູ່ໃກ້ໜອງຫານ ປະເທດໄທ. ສ່ວນພະທາດໂພນລູກນີ້ ໄດ້ມີລູກທາດອ້ອມຢູ່ທາດລຸ່ມເຈັດລູກ, ປະເສີດຍິ່ງນັກ, ໄດ້ສ້າງເມື່ອເດືອນ 12 ວັນພຸດ ພ.ສ. 236 ໂດຍມີສົມເດັດພະພຸດທະວົງສາ ເປັນລາຊະອຸປະຖຳສືບຕໍ່ມາ. ເພິ່ນຈະຈັດງານບຸນສະເຫຼີມສະຫຼອງພະທາດໃນມື້ຂຶ້ນ 15 ຄ່ຳ ເດືອນ 3 ເພັງ ຂອງທຸກໆປີ, ພ້ອມກັບງານບຸນສະເຫຼີມສະຫຼອງພະທາດສີໂຄດຕະບອງ, ຜາສາດຫີນວັດພູ, ເຮືອນຫີນ, ພະທາດພະນົມ ແລະ ອື່ນໆ. ພ້ອມນັ້ນຍັງມີການຈັດງານຕະຫຼາດນັດ ແລະ ການປະກວດນາງສາວໝາກໂມຫວານອີກດ້ວຍ. ຈາກເລກທີ 13 ເຂົ້າໄປຫາບ້ານທາດ ຕາມທາງຮາບພຽງ ມີລາດຢາງໃໝ່ໆ ປະມານ 12-13 ກິໂລແມັດ, ໃຊ້ເວລາບໍ່ດົນ ປະມານ 20 ຫາ 30 ນາທີ ກໍຮອດວັດບ້ານທາດ, ສະຖານທີ່ປະດິດສະຖານພະທາດໂພນ. ສິ່ງທຳອິດທີ່ປະທັບໃຈເມື່ອເຫັນເມື່ອຮອດບ້ານ, ນອກຈາກຖະໜົນຫົນທາງທີ່ສວຍງາມ, ມີໄຟຟ້າເຍືອງທາງທີ່ບົ່ງບອກເຖິງຄວາມຈະເລີນຂອງບ້ານເມືອງນີ້ແລ້ວ, ຍັງເຫັນວັດທີ່ກວ້າງຂວາງສວຍງາມ, ມີສະຖານທີ່ບຳເພັນທຳກິດທາງສາສະໜາຄົບຊຸດ, ສົມເປັນທີ່ໜ້ານັບຖືສັກກາລະບູຊາ. ຖ້າວ່າມີຂໍ້ຂາດຕົກບົກຜ່ອງສິ່ງໜຶ່ງປະການໃດ, ຕຳນານລາວຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ຖ້າມັກ ຢ່າລືມກົດໄລ້ ກົດແຊ ກົດຕິດຕາມຊ່ອງຕຳນານລາວ ແລະ ກົດກະດິ່ງ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.